ກິດຈະການ ບົດທີ 1 ຂໍ້ທີ 6 ຫາຂໍ້ທີ 11. ເມື່ອພວກອັກຄະສາວົກມາເຕົ້າໂຮມກັນເພື່ອພົບພະເຢຊູເຈົ້າ, ພວກເພິ່ນຈຶ່ງຖາມພະອົງວ່າ, ຂ້າແດ່ພະອົງເຈົ້າ, ພະອົງຈະໃຫ້ຊົນຊາດອິດສະຣາເອນໄດ້ຮັບອຳນາດຄືນໃນເວລານີ້ບໍ? ພະເຢຊູເຈົ້າຊົງຕອບພວກເພິ່ນວ່າ, ບໍ່ແມ່ນໜ້າທີ່ຂອງພວກເຈົ້າທີ່ຈະຮູ້ເວລາ ຫຼື ຍາມກຳນົດ ຊຶ່ງພະບິດາເຈົ້າໄດ້ຊົງຕັ້ງໄວ້ດ້ວຍສິດຂອງພະອົງເອງ. ແຕ່ເຈົ້າທັງຫຼາຍຈະໄດ້ຮັບພະລາຊະທານລິດເດດ ເມື່ອພະວິນຍານບໍລິສຸດເຈົ້າຈະສະເດັດມາເທິງພວກເຈົ້າ ແລະ ພວກເຈົ້າຈະເປັນພະຍານໃຫ້ແກ່ເຮົາໃນນະຄອນເຢຣູຊາເລັມ, ຕະຫຼອດທົ່ວແຂວງຢູດາຍກັບແຂວງສະມາເຣຍ ແລະ ຈົນເຖິງທີ່ສຸດປາຍແຜ່ນດິນໂລກ. ຫຼັງຈາກກ່າວເຊັ່ນນີ້ແລ້ວ, ພະເຢຊູເຈົ້າກໍຖືກຮັບຂຶ້ນສູ່ສະຫວັນຕໍ່ໜ້າຂອງພວກເພິ່ນ, ຈົນເມກມາບັງລັບພະອົງໄວ້ຈາກສາຍຕາຂອງພວກເພິ່ນ. ເມື່ອພວກເພິ່ນຍັງແນມເບິ່ງທ້ອງຟ້າໃນຂະນະທີ່ພະອົງຂຶ້ນໄປນັ້ນ, ໃນທັນໃດກໍມີສອງຄົນນຸ່ງເຄື່ອງຂາວເປັນປະກາຍຢືນຢູ່ໃກ້ໆພວກເພິ່ນ ແລະ ກ່າວວ່າ, ຊາວຄາລີເລເອີຍ, ເປັນຫຍັງພວກເຈົ້າຈຶ່ງຢືນເບິ່ງທ້ອງຟ້າ? ພະເຢຊູເຈົ້າອົງນີ້ທີ່ຖືກຮັບໄປຈາກພວກເຈົ້າຂຶ້ນສູ່ສະຫວັນແລ້ວ, ພະອົງຈະມາປາກົດຢ່າງທີ່ພວກເຈົ້າໄດ້ເຫັນພະອົງຂຶ້ນສູ່ສະຫວັນນັ້ນແຫຼະ. ຮ່ວມໃຈກັນອະທິຖານ. ພະເຈົ້າ, ຂໍພະອົງໄດ້ເປີດຕາໃຈພວກລູກ ໃຫ້ໄດ້ເຫັນພະອົງຫຼາຍຂຶ້ນ ແລະ ໃຫ້ພວກລູກໄດ້ຮູ້ຈັກພະອົງຫຼາຍຂຶ້ນ ແລະ ໃຫ້ພວກລູກໄດ້ດຳເນີນຊີວິດເພື່ອຮັບໃຊ້ພະອົງດ້ວຍ. ເອເມນ. ສະບາຍດີພີ່ນ້ອງເບິດທຸກຄົນ, ພີ່ນ້ອງທຸກຄົນເປັນແນວໃດ? ສະບາຍດີບໍ່? ແລະ ມື້ນີ້ເນາະພີ່ນ້ອງ, ເຮົາຢູ່ໃນຫົວຂໍ້ທີ່ມີຊື່ວ່າ ພະເຢຊູເຈົ້າຊົງຖືກຮັບຂຶ້ນສູ່ສະຫວັນ. ເຊິ່ງວ່າໃນພະຄຳກິດຈະການບົດທີ 1 ຂໍ້ທີ 6 ຫາຂໍ້ທີ 11 ນີ້ເປັນພະຄຳທີ່ຂ້າພະເຈົ້າເຊື່ອວ່າພີ່ນ້ອງຫຼາຍຄົນເນາະ ເຄີຍໄດ້ຮູ້ ແລ້ວກະເຄີຍໄດ້ຍິນມາກ່ອນ, ແຕ່ວ່າມື້ນີ້ເປັນການທີ່ເຮົາຈະຢ້ຳເຕືອນພີ່ນ້ອງອີກຄັ້ງໜຶ່ງ ໃນການເຮັດພາລະກິດຂອງພະເຢຊູເຈົ້າ ວ່າພະອົງບໍ່ເຄີຍປະຖິ້ມເຮົາ ແລະ ໃນການທີ່ຈະນຳໃຊ້ເຮົາແບບໃດ ໃນການເດີນທາງຂອງເຮົາກັບພະເຢຊູຄຣິດ ໃນການທີ່ເປັນພະຍານປະກາດເລື່ອງລາວຂ່າວປະເສີດຂອງພະອົງ. ໃຫ້ພີ່ນ້ອງຈິນຕະນາການວ່າພີ່ນ້ອງທຸກຄົນເປັນອັກຄະສາວົກຂອງພະເຢຊູຄຣິດ, ກໍຄືພີ່ນ້ອງໄດ້ເຫັນຕັ້ງແຕ່ມື້ທີ່ພະອົງແມ່ນບໍ່ ໄດ້ເອີ້ນເອົາສາວົກຕ່າງໆ ທີ່ບອກວ່າຕິດຕາມພະອົງມາ, ພະອົງຈະເຮັດໃຫ້ສາວົກເປັນຜູ້ຫາຄົນ, ແລ້ວເຮົາໄດ້ດຳເນີນຊີວິດກັບພະເຢຊູ, ໄດ້ເຫັນການອັດສະຈັນທີ່ພະເຢຊູຄຣິດໄດ້ເຮັດ, ການຢຽວຢາຮັກສາທີ່ພະອົງໄດ້ເຮັດ. ແລ້ວຫຼັງຈາກນັ້ນພະອົງກໍໄດ້ບອກວ່າ ໂອ້ ພະອົງເປັນບຸດຂອງພະເຈົ້າ, ພະອົງໄດ້ກ່າວເຖິງລາຊະອານາຈັກ. ເຮົາມີມຸມມອງທີ່ວ່າ ວ້າວ ຜູ້ນີ້ແຫຼະເປັນກະສັດແທ້ໆ. ແລ້ວຫຼັງຈາກນັ້ນເຮົາໄດ້ເຫັນການຄຶງພະຊົນຂອງພະອົງ ທີ່ໄດ້ເຫັນຄວາມທຸກທໍລະມານຂອງພະເຢຊູຄຣິດ ທີ່ພະອົງໄດ້ຖືກຄຶງທີ່ໄມ້ກາງແຂນ. ແລ້ວເຮົາຮູ້ສຶກວ່າຄວາມຫວັງຂອງເຮົາແບບຕາຍແລ້ວ ໃນຕອນທີ່ພະເຢຊູສິ້ນພະຊົນ. ແຕ່ບັດນີ້ພະອົງໄດ້ຟື້ນຄືນພະຊົນ ທີ່ເຮົາຮູ້ສຶກວ່າ ວ້າວ ສິ່ງຕ່າງໆທີ່ພະເຢຊູຄຣິດໄດ້ກ່າວມານັ້ນເປັນຄວາມຈິງ ແລະ ແນ່ນອນວ່າອານາຈັກທີ່ພະອົງໄດ້ເວົ້າ, ການເປັນກະສັດຂອງພະອົງກໍຈະເປັນຄວາມຈິງ. ຈິນຕະນາການເບິ່ງວ່າເຮົາເປັນຄົນທີ່ແບບພະອົງເອີ້ນມາ ແລ້ວເມື່ອບັດນີ້ພະເຢຊູໄດ້ຟື້ນຄືນພະຊົນຫັ້ນນະ, ເຮົາມີທ່າທີຈັ່ງໃດ? ເຮົາມີຄວາມຫວັງແມ່ນບໍ່? ເຮົາເຫັນວ່າສິ່ງທີ່ພະອົງກ່າວມາຕັ້ງແຕ່ເບື້ອງຕົ້ນແນ່ນອນວ່າຈະເປັນຈິງ. ເຊິ່ງວ່າຢູ່ໃນນັ້ນ ສາວົກຕ່າງໆ ແມ່ນບໍ່? ເມື່ອພະເຢຊູເອີ້ນເຮົາມາ ແລ້ວເຮົາຮູ້ສຶກວ່າ ວ້າວ ແມ່ນແທ້ ພະອົງທີ່ເປັນກະສັດ, ຜູ້ນີ້ແຫຼະທີ່ເປັນກະສັດ. ສາມຢ່າງທີ່ຂ້າພະເຈົ້າຢາກຝາກພີ່ນ້ອງໃນມື້ນີ້ ທີ່ຈະໃຫ້ເຮົາໄດ້ດຳເນີນຊີວິດ ແລະ ໄດ້ເຂົ້າໃຈພາລະກິດຂອງພະອົງຫຼາຍຂຶ້ນເນາະ. ອັນທຳອິດ, ພາລະກິດຂອງພະເຈົ້າຍິ່ງໃຫຍ່ກວ່າຄວາມເຂົ້າໃຈຂອງເຮົາ. ຄືອັກຄະສາວົກເນາະ ໃນຂໍ້ທີ 6 ທີ່ບອກວ່າ ເມື່ອພະອັກຄະສາວົກມາເຕົ້າໂຮມກັນເພື່ອພົບພະເຢຊູເຈົ້າ, ພວກເພິ່ນຈຶ່ງຖາມພະອົງວ່າ ຂ້າແດ່ພະອົງເຈົ້າ, ພະອົງຈະໃຫ້ຊົນຊາດອິດສະຣາເອນໄດ້ຮັບອຳນາດຄືນໃນເວລານີ້ບໍ? ພະເຢຊູເຈົ້າຊົງຕອບວ່າ ບໍ່ແມ່ນໜ້າທີ່ຂອງພວກເຈົ້າທີ່ຈະຮູ້ເວລາ ຫຼື ຍາມກຳນົດ ຊຶ່ງພະບິດາເຈົ້າໄດ້ຊົງຕັ້ງໄວ້ດ້ວຍສິດທິຂອງພະອົງ. ເຊິ່ງວ່າໃນມຸມມອງຂອງອັກຄະສາວົກ, ແນ່ນອນວ່າສິ່ງຕ່າງໆທີ່ເຮົາໄດ້ພົບເຈີ ໄດ້ເຫັນບັດນີ້ແຫຼະ ແມ່ນແທ້ໆທີ່ວ່າພະອົງຈະໄດ້ກູ້ຄືນລາຊະອານາຈັກທີ່ເປັນຮູບຮ່າງ, ແຕ່ພະເຢຊູບໍ່ໄດ້ບອກພວກເຂົາວ່າບໍ່ແມ່ນຮູບຮ່າງ, ແຕ່ພະອົງໄດ້ບອກວ່າ ບໍ່ແມ່ນເວລາຂອງພວກເຈົ້າ, ບໍ່ແມ່ນເວລາຂອງພວກເຈົ້າທີ່ຈະຮູ້ຍາມກຳນົດ, ແຕ່ພະບິດາເຈົ້າໄດ້ຊົງຕັ້ງໄວ້ດ້ວຍສິດທິຂອງພະອົງເອງ. ເຊິ່ງພະເຢຊູໄດ້ກ່າວເຖິງລາຊະອານາຈັກສະຫວັນ. ເຊິ່ງອັນນີ້ໄດ້ເຮັດໃຫ້ເຮົາໄດ້ເຫັນວ່າອັກຄະສາວົກ ມຸມມອງທີ່ພວກເຂົາມີກໍຄືເປັນ ປັນລາຊະອານາຈັກທີ່ຢູ່ໃນພື້ນດິນທີ່ເຮົາເຫັນໄດ້ ທີ່ເປັນກະສັດ ທີ່ເປັນຜູ້ຄົນ, ແຕ່ພາລະກິດທີ່ພະເຈົ້າໄດ້ເຮັດ, ພະເຢຊູໄດ້ເຮັດ ທີ່ເວົ້າເຖິງລາຊະອານາຈັກຍິ່ງໃຫຍ່ກວ່າຄວາມເຂົ້າໃຈຂອງເຮົາ, ນັ້ນກໍຄືລາຊະອານາຈັກໃນສະຫວັນ. ເຊິ່ງວ່າໃນນີ້ເນາະ, ສຳລັບຂ້າພະເຈົ້າ, ເຮົາເຫັນໄດ້ວ່າຄວາມເຂົ້າໃຈຂອງອັກຄະສາວົກເປັນແບບໜຶ່ງ, ແຕ່ເຮົາບໍ່ສາມາດເຂົ້າໃຈຄວາມນຶກຄິດຂອງພະອົງໄດ້ ຫຼືວ່າຄວາມນຶກຄິດຂອງພະເຈົ້າໄດ້. ຄືລາຊະອານາຈັກທີ່ພະອົງໄດ້ກ່າວ ມັນຍິ່ງໃຫຍ່ ແລະ ມັນເກີນກວ່າຄວາມເຂົ້າໃຈຂອງເຮົາ. ເຊິ່ງວ່າໃນບາງຄັ້ງຊີວິດຂອງເຮົາກໍເປັນແບບນັ້ນເຊັ່ນດຽວກັນ. ບາງຄັ້ງທີ່ພະເຈົ້າໄດ້ບອກເຮົາໃນການເຮັດອັນໃດອັນໜຶ່ງ ຫຼື ໃນການທີ່ມີພາລະກິດອັນໃດອັນໜຶ່ງ ຫຼື ແມ້ແຕ່ຊີວິດສ່ວນໂຕຂອງເຮົາ, ບາງຄັ້ງມັນຍິ່ງໃຫຍ່ກວ່າຄວາມເຂົ້າໃຈຂອງເຮົາ. ແຕ່ສິ່ງໜຶ່ງທີ່ເຮົາໄດ້ຮຽນຮູ້ຈາກນີ້ກໍຄື ເຮົາເຊື່ອໃນທຸກຖ້ອຍຄຳທີ່ພະເຈົ້າໄດ້ກ່າວ ຫຼື ທີ່ພະເຢຊູໄດ້ບອກໄວ້ກັບເຮົາ. ຢ່າງໃດກໍຕາມ, ເຖິງວ່າຈະເປັນສິ່ງທີ່ເກີນຄວາມເຂົ້າໃຈຂອງເຮົາ, ແຕ່ພະເຢຊູບໍ່ໄດ້ປະໃຫ້ເຮົາໄດ້ເຮັດພາລະກິດພຽງລຳພັງ. ຄືຕໍ່ມາເນາະ, ພະວິນຍານບໍລິສຸດຢູ່ກັບເຮົາ. ຂໍ້ທີ 8 ຫາຂໍ້ທີ 10. ແຕ່ເຈົ້າທັງຫຼາຍຈະໄດ້ຮັບພະລາຊະທານລິດເດດ ເມື່ອພະວິນຍານບໍລິສຸດເຈົ້າຈະສະເດັດມາເທິງພວກເຈົ້າ, ແລະ ພວກເຈົ້າຈະເປັນພະຍານໃຫ້ແກ່ເຮົາໃນນະຄອນເຢຣູຊາເລັມ, ຕະຫຼອດທົ່ວແຂວງຢູດາຍ ກັບແຂວງສະມາເຣຍ ແລະ ຈົນເຖິງທີ່ສຸດປາຍແຜ່ນດິນໂລກ. ຫຼັງຈາກກ່າວເຊັ່ນນີ້ແລ້ວ, ພະເຢຊູເຈົ້າກໍຖືກຮັບຂຶ້ນສະຫວັນຕໍ່ໜ້າຂອງພວກເພິ່ນ, ຈົນເມກມາບັງລັບພະອົງໄວ້ຈາກສາຍຕາຂອງພວກເພິ່ນ. ເມື່ອພວກເພິ່ນຍັງແນມເບິ່ງທ້ອງຟ້າໃນຂະນະທີ່ພະອົງຂຶ້ນໄປນັ້ນ, ໃນທັນໃດກໍມີສອງຄົນນຸ່ງເຄື່ອງຂາວເປັນປະກາຍຢືນຢູ່ໃກ້ໆພວກເພິ່ນ. ພີ່ນ້ອງຈິນຕະນາການເບິ່ງວ່າ ພະເຢຊູໄດ້ເວົ້າກັບສາວົກ, ແຕ່ຍັງບໍ່ທັນຈະແຈ້ງໃນການທີ່ອັກຄະສາວົກບໍ່ທັນເຂົ້າໃຈທັງໝົດດ້ວຍຊ້ຳວ່າພະອົງກ່າວນັ້ນແມ່ນຫຍັງ. ແລ້ວແຕ່ສັນຍາທີ່ພະອົງໄດ້ບອກວ່າ ພະອົງຈະໃຫ້ອັກຄະສາວົກໄດ້ຮັບພະລາຊະທານລິດເດດ ເມື່ອພະວິນຍານບໍລິສຸດເຈົ້າສະເດັດມາ. ຄືການທີ່ພະອົງໄດ້ຈະໃຫ້ພວກເຂົາໄດ້ເປັນພະຍານໃນແຂວງເຢຣູຊາເລັມ, ຢູ່ໃນຢູດາຍ, ສະມາເຣຍ ແລະ ຈົນເຖິງທີ່ສຸດປາຍແຜ່ນດິນໂລກ. ຄືພະອົງໄດ້ບອກພວກເຂົາໄວ້ແລ້ວວ່າ ໂອເຄ, ເຖິງແມ້ວ່າພວກເຂົາຍັງຈະບໍ່ເຂົ້າໃຈທັງໝົດ, ແຕ່ພະອົງໄດ້ບອກແລ້ວວ່າ ພະອົງຈະໃຫ້ພະວິນຍານບໍລິສຸດຢູ່ກັບພວກເຂົາ. ແລ້ວຫຼັງຈາກນັ້ນ ຈິນຕະນາການເບິ່ງວ່າ ເຮົາຍັງບໍ່ເຂົ້າໃຈທັງໝົດດ້ວຍຊ້ຳ, ແຕ່ຫຼັງຈາກນັ້ນ ເຮົາເຫັນພະເຢຊູຖືກຮັບຂຶ້ນໄປສູ່ສະຫວັນຕໍ່ໜ້າຂອງພີ່ນ້ອງ. ພີ່ນ້ອງຈິນຕະນາການເບິ່ງວ່າ ຫຼັງຈາກທີ່ພະອົງຖືກຄຶງແລ້ວ, ເຮົາເຫັນພະອົງຟື້ນຄືນ, ພະອົງໄດ້ກ່າວ, ເຮົາມີຄວາມຫວັງ, ໂອເຄ, ລາຊະອານາຈັກທີ່ພະອົງໄດ້ກ່າວຈະຢູ່ນີ້ແຫຼະ. ແລ້ວຫຼັງຈາກນັ້ນພະອົງໄດ້ບອກວ່າ ບໍ່ແມ່ນມື້, ບໍ່ແມ່ນເວລາທີ່ເຮົາຈະເຂົ້າໃຈ, ແຕ່ພະອົງໄດ້ສັນຍາກັບເຮົາ, ພະອົງໄດ້ບອກເຮົາລ່ວງໜ້າວ່າ ພະອົງຈະມີຜູ້ຊ່ວຍໃນຕອນທີ່ພະອົງຖືກຮັບຂຶ້ນສະຫວັນ. ເຖິງແມ້ວ່າຮ່າງກາຍຂອງພະອົງຈະບໍ່ໄດ້ຢູ່ໃນແຜ່ນດິນໂລກ, ແຕ່ພະອົງຍັງມີຜູ້ຊ່ວຍຂອງພະອົງຢູ່ກັບເຮົາ. ແລະ ເຮົາຈະເຫັນວ່າເມື່ອພວກເພິ່ນຍັງແນມເບິ່ງທ້ອງຟ້າໃນຂະນະພະອົງຂຶ້ນໄປນັ້ນ, ໃນທັນໃດນັ້ນກໍມີສອງຄົນນຸ່ງເຄື່ອງຂາວເປັນປະກາຍຢືນຢູ່ໃກ້ໆພວກເພິ່ນ. ຄືການທີ່ວ່ານຸ່ງເຄື່ອງຂາວເປັນປະກາຍຢູ່ໃກ້ໆພວກເພິ່ນແມ່ນ ຕັ້ງແຕ່ໃນພັນທະສັນຍາເດີມ, ບໍ່ວ່າການຈະເຮັດຜິດ ຫຼືວ່າບໍ່ວ່າຈະເປັນພະຍານອັນໃດອັນໜຶ່ງ ຕ້ອງມີສອງຄົນຂຶ້ນໄປ. ແລະ ຢູ່ໃນນີ້ທີ່ເຮົາເຫັນວ່າກໍມີສອງຄົນນຸ່ງເຄື່ອງຂາວເປັນປະກາຍຢືນຢູ່ໃກ້ໆພວກເພິ່ນ, ໝາຍຄວາມວ່າທີ່ເຮັດໃຫ້ເຮົາເຫັນວ່າການທີ່ພະເຢຊູໄດ້ຍົກຂຶ້ນສູ່ສະຫວັນນັ້ນ ແມ່ນເປັນຄວາມຈິງ ແລະ ມີພະຍານວ່າພະອົງໄດ້ຂຶ້ນສູ່ສະຫວັນແທ້ໆ. ຄືຈິນຕະນາການວ່າຖ້າເຮົາເປັນສາວົກຈະເຮັດຈັ່ງໃດ ຈາກການທີ່ເຮົາໄດ້ໃຊ້ຊີວິດນຳພະເຢຊູ ໄດ້ເຫັນພະອົງຟື້ນຄືນ ແລະ ຫຼັງຈາກນີ້ເຫັນພະອົງໄດ້ຍົກຂຶ້ນສະຫວັນ. ແຕ່ອັນໜຶ່ງທີ່ເຮົາໄດ້ເຫັນເລີຍວ່າພະອົງບໍ່ໄດ້ປະຖິ້ມພວກເຮົາ, ແຕ່ພະອົງສັນຍາວ່າຈະໃຫ້ພະວິນຍານບໍລິສຸດຢູ່ກັບເຮົາ ແລະ ບໍ່ໄດ້ພຽງແຕ່ຢູ່ເປັນໝູ່ເຮົາເທົ່ານັ້ນ, ແຕ່ພະອົງຈະໄດ້ນຳໃຊ້ເຮົາໃນການເຮັດພາລະກິດຂອງພະອົງ. ແລະ ໃນຂໍ້ສຸດທ້າຍ, ພະເຢຊູຈະກັບມາ. ໃນຂໍ້ທີ 11 ແລະ ກ່າວວ່າ ຊາວຄາລີເລເອີຍ, ເປັນຫຍັງພວກເຈົ້າຈຶ່ງຢືນເບິ່ງທ້ອງຟ້າ? ພະເຢຊູອົງນີ້ທີ່ຖືກຮັບໄປຈາກພວກເຈົ້າຂຶ້ນສູ່ສະຫວັນແລ້ວ, ພະອົງຈະມາປາກົດຢ່າງທີ່ພວກເຈົ້າໄດ້ເຫັນພະອົງຂຶ້ນສູ່ສະຫວັນນັ້ນແຫຼະ. ທີ່ຂໍ້ນີ້ໄດ້ຢ້ຳເຕືອນພວກເຮົາວ່າ ການທີ່ເຮົາເຮັດພາລະກິດຂອງພະເຈົ້າ, ໃນທ້າຍທີ່ສຸດ ພະເຢຊູຈະກັບມາເປັນຄວາມຫວັງທີ່ເຮັດໃຫ້ເຮົາເຫັນວ່າພະອົງບໍ່ໄດ້ຈາກໄປ, ແຕ່ມື້ໜຶ່ງ ພະອົງຈະກັບມາ ແລະ ທຸກຖ້ອຍຄຳທີ່ພະອົງໄດ້ກ່າວໄວ້ກັບອັກຄະສາວົກນັ້ນຈະເປັນຄວາມຈິງ. ແລະ ຕອນນີ້ທີ່ວ່າພະອົງໄດ້ພິສູດໃຫ້ພວກເຂົາວ່າ ພະອົງລົງມາເພື່ອໄຖ່ພວກເຮົາ ແລ້ວຫຼັງຈາກນັ້ນພະອົງຈະຮັບຂຶ້ນສູ່ສະຫວັນ, ແຕ່ທ້າຍທີ່ສຸດພະອົງຍັງຈະກັບມາ. ນີ້ເປັນຄວາມຫວັງທີ່ພະເຢຊູໄດ້ບອກພວກເຂົາ. ຄືໃນການທີ່ເຮົາເຫັນວ່າ ໂອ້ ທຸກຢ່າງສິ້ນສຸດແລ້ວ, ພະເຢຊູຖືກຮັບຂຶ້ນສູ່ສະຫວັນແລ້ວ, ແລ້ວທຸກຢ່າງຈົບແລ້ວແມ່ນບໍ່? ແຕ່ການທີ່ບອກວ່າພະອົງຈະກັບມາ ໝາຍຄວາມວ່າພາລະກິດຂອງພະເຈົ້າຍັງຕ້ອງສືບຕໍ່. ໃນຂໍ້ທີ 11 ທີ່ເຮົາເຫັນວ່າ ຊາວຄາລີເລເອີຍ ເປັນຫຍັງພວກເຈົ້າຈຶ່ງຢືນເບິ່ງທ້ອງຟ້າ? ຄວາມໝາຍທີ່ເລິກເຊິ່ງໄປກວ່ານັ້ນກໍຄືວ່າ ເປັນຫຍັງເຮົາຈຶ່ງຍັງງົງ ຫຼືວ່າເປັນຫຍັງເຮົາຈຶ່ງຍັງຢ້ານ? ແຕ່ເຮົາມີພາລະກິດທີ່ພະເຈົ້າໄດ້ມອບໄວ້ໃຫ້ກັບເຮົາ. ໃນການທີ່ເຮົາອາດຈະຍັງມີຄວາມສົງໄສ, ເຮົາອາດຈະຍັງມີຄວາມບໍ່ເຊື່ອຫຼາຍຢ່າງ, ແຕ່ທ້າຍທີ່ສຸດພະອົງໄດ້ມອບພາລະກິດນີ້ໄວ້ໃຫ້ກັບເຮົາ ແລະ ມື້ໜຶ່ງພະອົງຈະກັບມາ. ພະອົງບໍ່ໄດ້ປະຖິ້ມເຮົາໃນການທີ່ເຮັດພາລະກິດຄົນດຽວ ຫຼື ພຽງລຳພັງ. ແຕ່ທ້າຍທີ່ສຸດ ພີ່ນ້ອງ, ບໍ່ວ່າພາລະກິດຂອງພະເຈົ້ານັ້ນຈະຍາກລຳບາກຫຼາຍສ່ຳໃດ, ແຕ່ເຮົາຮູ້ວ່າພະວິນຍານບໍລິສຸດຢູ່ກັບເຮົາ ແລະ ເຮົາຮູ້ວ່າມື້ໜຶ່ງພະອົງຈະກັບມາ. ນັ້ນເປັນຄວາມຫວັງໃຈຂອງພວກເຮົາ. ແລະ ເຮົາຮູ້ວ່າພະອົງຈະກັບມາເໝືອນດັ່ງສາຍຟ້າແມບເຫຼື້ອມ ສົ່ງຂ້າມທົ່ວທ້ອງຟ້າແຕ່ທິດຕາເວັນອອກຫາທິດຕາເວັນຕົກ. ພີ່ນ້ອງ, ຂ້າພະເຈົ້າຢາກໃຫ້ກຳລັງໃຈພີ່ນ້ອງ, ບໍ່ວ່າພາລະກິດທີ່ພະເຈົ້າໄດ້ມອບໄວ້ໃຫ້ກັບພີ່ນ້ອງ, ບໍ່ວ່າຈະເປັນສິ່ງທີ່ເລັກນ້ອຍ ຫຼື ສິ່ງທີ່ຍິ່ງໃຫຍ່, ແຕ່ເຮົາຮູ້ວ່ານັ້ນສຳຄັນສຳລັບລາຊະອານາຈັກຂອງພະອົງ. ເຖິງແມ້ວ່າເຮົາຈະບໍ່ເຂົ້າໃຈ ຫຼື ແມ້ແຕ່ເຮົາຮູ້ສຶກວ່າເຮົາຢູ່ພຽງລຳພັງ, ແຕ່ພະເຢຊູໄດ້ສັນຍາໄວ້ກັບເຮົາແລ້ວວ່າພະອົງໄດ້ມອບຜູ້ຊ່ວຍໃຫ້ກັບເຮົາ ແລະ ນັ້ນຢາກເປັນສິ່ງທີ່ຢາກໃຫ້ພີ່ນ້ອງໄດ້ຢ້ຳເຕືອນພີ່ນ້ອງວ່າ ພີ່ນ້ອງບໍ່ໄດ້ເຮັດພາລະກິດຂອງພະເຈົ້າພຽງລຳພັງ ແລະ ເຮົາຮູ້ວ່າມື້ໜຶ່ງພະເຢຊູຈະກັບມາ ແລະ ພາລະກິດທີ່ພະອົງໄດ້ມອບໄວ້ໃຫ້ກັບເຮົາຈະສິ້ນສຸດ ແລະ ເຮົາລໍຖ້າມື້ນັ້ນໃນການທີ່ເຮົາຈະເຫັນວ່າທຸກຊົນຊາດ, ທຸກຊົນເຜົ່າໄດ້ເຂົ້າມາກົ້ມກາບນະມັດສະການຂອງພະເຈົ້າ ແລະ ເຮົາຮູ້ວ່າມື້ນັ້ນພະອົງຈະກັບມາ. ຮ່ວມໃຈກັນອະທິຖານ. ພະເຈົ້າ, ຂອບຄຸນພະອົງທີ່ພາລະກິດທີ່ພະເຈົ້າໄດ້ມອບໄວ້ໃຫ້ກັບພວກລູກນັ້ນ ເປັນພາລະກິດທີ່ຍິ່ງໃຫຍ່ ແລະ ບາງຄັ້ງເກີນກວ່າຄວາມເຂົ້າໃຈຂອງພວກລູກ, ແຕ່ພວກລູກຮູ້ວ່າພວກລູກ ໃນການທີ່ພະເຈົ້າໄດ້ໃຫ້ພວກລູກເປັນພະຍານ, ພວກລູກບໍ່ໄດ້ຢູ່ພຽງລຳພັງ ແລະ ພວກລູກຮູ້ວ່າມື້ໜຶ່ງພາລະກິດຂອງພະເຈົ້າທີ່ພະອົງໄດ້ເຮັດນັ້ນຈະສິ້ນສຸດ. ໃຊ້ພວກລູກດ້ວຍ ແລະ ໃຫ້ພວກລູກໄວໃນການທີ່ຮັບຟັງ ແລະ ໃນການທີ່ຈະເຊື່ອຟັງໃນສິ່ງທີ່ພະເຈົ້າໄດ້ບອກໃຫ້ພວກລູກເຮັດ. ອະທິຖານໃນນາມຍິ່ງໃຫຍ່ຂອງພະເຢຊູຄຣິດເຈົ້າ. ເອເມນ.